ຊິລອງເບິ່ງ ຊິມາເບິ່ງຈໍໃໝ່ນຳກັນມື້ນີ້. ຊື້ຈໍ ລອງເອົາຂອງອີ່ຫຍັງນີ້ MSI ເນາະ ເປັນຈໍ MSI ລອງເບິ່ງ ລອງມາໃສ່ເບິ່ງມັນຊິເປັນຈັ່ງໃດ ບໍ່ເຄີຍໃສ່ຈັກເທື່ອ. ມາເບິ່ງນຳກັນວ່າທາງໃນມັນຊິມີຈັ່ງໃດແດ່ບັດນີ້. ຫາກະສັ່ງເຂົ້າມາໃໝ່ໆ. ໂອ້ MP242P ມີຫຍັງແດ່ອັນນີ້ ນັອດ ແມ່ນຕີນຕັ້ງ ສາຍ HDMI ໂຕນີ້ເປັນຂາ ໂຕນີ້ຂາ ລອງເບິ່ງ ຈະອອກມາແຕ່ລະຢ່າງ. ແມ່ນມີສາຍໄຟໃຫ້ ໂອ້ ສາຍໄຟມີສອງເສັ້ນ ແຖມສາຍໄຟມາສອງເສັ້ນ ແບບ ໂຕນີ້ມີສອງຂາ ໂຕນີ້ສາມຂາ. ອ້າວ ມາເປີດເບິ່ງຈໍເບິ່ງບາດ. ເປັນແບບນີ້ ໜ້າຈະມີລຳໂພງໃນໂຕເນາະ. ແມ່ນບໍ່ ອອບລູກ? ແມ່ນ ມີລຳໂພງເດ້ ມີລຳໂພງ ມີລຳໂພງ ມີສອງດອກ. ຊິລອງປະກອບເບິ່ງ. ເຫັນໃນໂຄສະນານີ້ວ່າຈໍນີ້ມັນໝູນໄດ້ ລອງເບິ່ງມັນໝູນໄດ້ບໍ່? ເອົາອັນນັ້ນໄປກວາງລູກ ລອງຈຸດມັນ. ວ່າມັນໝູນໄດ້ ມັນຊິໝູນໄດ້ແນວໃດ? ສາຍນີ້ເກັບກ່ອນ. ເບິ່ງຄູ່ມື ຕັ້ງ ແນະນຳແນວໃດ? ການຕິດຕັ້ງ ການປະກອບ ມັນໝູນໄດ້. ເພິ່ນພວກຈໍແບບທົ່ວໄປ ສຳເລັດ. ກະບໍ່ມີຫຍັງຫຼາຍ ລອງຕັ້ງເບິ່ງ. ເພິ່ນວ່າມັນຂຶ້ນລົງໄດ້ ນີ້ ປັບຕ່ຳສູງໄດ້ ຮັບໝົດ ແລະ ກົ້ມເງີຍເນາະ ໂອເຄ. ແມ່ນລອງເອົາໄປໃສ່ ລອງເອົາໄປເປີດເບິ່ງ. ໂອເຄ ລອງເອົາໄປເປີດເບິ່ງບາດນີ້. ງາມຢູ່ບໍ່? ອັນນີ້ເປັນຈໍທີ່ໃຊ້ປັດຈຸບັນຕົວນີ້ ເປັນຈໍເອເຊີ ແຕ່ວ່າຮູ້ສຶກວ່າມັນໃຫຍ່ເກີນໄປລະ ໃຫຍ່ເກີນໄປລະເຮັດໃຫ້ກາດຈໍເຮົາບໍ່ເຖິງເນາະ ກາດຈໍບໍ່ເຖິງ ເພາະວ່າຄອມເຮົາກາດຈໍມີແຕ່ 2 ກິກ ແຕ່ 2 ກິກ ຊິປ່ຽນ ເປັນ ຈໍນີ້ເປັນ IPS ຄືກັນ ຈໍຕົວນີ້ກໍໄດ້. ຄື ໃສ່ສາຍໃໝ່. ຕົວນີ້ເປັນຈໍນີ້ ໄດ້ຕົວນີ້ 23.8 ເນາະ. 24 24. 24 ນິ້ວບໍ່? ລອງເປີດເບິ່ງ ມາເລີຍ. ຄອມ HP ຈໍ MSI ໂອ້ ມັນຈະໄວໄດ້ ເຈັດ ໂອເຄ. ເພື່ອໃຫ້ມັນຈັບພື້ນດີ ຕ້ອງເຊັດຂີ້ຝຸ່ນ ເຊັດດ້ວຍມືສະອາດ. ເປັນຈັ່ງໃດບາດນີ້? ແຈ່ມຢູ່ ງາມຄັກຢູ່ບໍ່? ເບິ່ງ ເພິ່ນມີອັນນັ້ນ ມີລຳໂພງໃນໂຕ ເປັນຈັ່ງໃດ ລອງຟັງເບິ່ງ. ລອງຟັງເພງເບິ່ງ ທີ່ວ່າມີລຳໂພງໃນໂຕ. ໂອ້ ສະແດງວ່າຄັນເຮົາຊຸບລຳໂພງກັບຄອມ ມັນຈະບໍ່ອອກຈໍ ຈະບໍ່ອອກສຽງໃນຈໍ ແຕ່ຖ້າເຮົາຖອດສຽງໃນ ດຽວ ພໍຊິລອງຖອດສຽງອອກຈາກກ້ອງຄອມ. ເຮົາເຄີຍມອບໃຈໃຫ້ກັນ ເຮັດໃຫ້ຄວາມລະອຽດ ລະອຽດກວ່າເກົ່າບໍ່? ແມ່ນ ລະອຽດກວ່າເກົ່າເນາະ. ເຄີຍມອບຄວາມສຸກທຸກຢ່າງ. ແມ່ນ ສະແດງວ່າຄັນເຮົາຊຸບລຳໂພງ ມັນກໍຈະຕັດອອກຈາກສຽງຈໍ. ໂອເຄ ເອົາສ່ຳນີ້ ເອົາສ່ຳນີ້ເດີ.